ະບາຍດີ 1000 ຄົນ. ໃຜກໍຖາມວ່າໄດ້ຍິນບໍ່? ເອົາ ຜູ້ໃດບໍ່ມີສ່ວນກ່ຽວຂ້ອງອອກເດີ. ສົມຄວນ. 46 ລ້ານ 90. ສະບາຍດີ ຫ້າຄົນ ແປດຄົນ ເຂົ້າມາແລ້ວຝາກກົດໄລກົດແຊແດ່ເດີເຈົ້າ. ມຶງເຂົ້າໄປອັນນັ້ນດູ ເຂົ້າໄປພິມອັນນັ້ນນະ ລາຍລະອຽດນະ. ພິມແລ້ວກະສົ່ງ ແລ້ວກະຈຶ່ງປັກໝຸດເສື້ອ. ວ່າຈັ່ງໃດ? ຄົນເທດ ຄົນຈຸ່ມ ເດັກນ້ອຍຈຸ່ມນະ. ເຂົ້າມາແລ້ວຝາກກົດໄລກົດແຊແດ່ເດີເຈົ້າ. 9 ປີບໍ່? ແມ່ນ ເພດຊາຍ ບໍ່ຮູ້. ເພດຊາຍ ທາງ 450 ປີແລ້ວກະແລ້ວ. ບ້ານຫ້ອງສຸພາບ. ປັດຈຸບັນມີເດັກນ້ອຍຈົມນ້ຳຢູ່ເຂດບ້ານຫ້ອງສຸພາບ ເມືອງໄຊເສດຖາ. ຕອນນີ້ທີມງານພວກເຮົາກຳລັງລົງຄົ້ນຫາ. ໃຜ? ຮະ? ໃສ່ເສື້ອແດງໆເດ້. ອ້າຍເສື້ອແດງຫັ້ນຫວາ? ລາວໄປພຸ້ນແລ້ວນະ. ໃຊ່ເຫດການທີມກູ້ໄພໄທຢູ່ນຳບໍ່? ແມ່ນແລ້ວເຈົ້າ. ເມືອງໄທຫວານີ້? ເຂົ້າມາແລ້ວຝາກກົດໄລກົດແຊແດ່ເດີ. ໄປຊື້ອັນນັ້ນເທົ່າໃດກໍ ເບິດແລ້ວ ຊຸດເລີຍນະ ເອົາແຄ່ຊຸດ ໄປສອງແລ້ວ. ເຈລໄວ້ໃສ່ ໄວ້ຕັດງາມດີ. ໃຜລະ? ປັດຈຸບັນທີມໄທ ແລ້ວກະນາກນ້ອຍ 1623 ກຳລັງຄົ້ນຫາຜູ້ສູນຫາຍເຈົ້າ. ເບິ່ງຈັ່ງໃດວະ? ບໍ່ເຫັນໄລຟ໌ສົດບໍ່? ເບິ່ງຈັ່ງໃດ? ຄລິບໃຫ້ລາວເດີ. ຄລິບໃຫ້ ໂຍນລົງໄປໂລດ ສົດເລີຍ. ເອີ ໂທລະສັບມັນກໍ ໂອ້ ອັນນັ້ນ ເຂົ້າເພຈຕົວໄລຟ໌ສົດນີ້ນະ. ຮະ? ເຂົ້າເພຈຕົວນີ້. ມັນຊ້ານະ. ແມ່ນ. ເນັດເຈົ້າເບິດຕິ? ບໍ່ ໄດ້ຂຶ້ນມາແລ້ວ ປອງລອງປອງແປງມາ. ເນັດຕິດຕາມເລີຍມື້ສອງອັນ. ໂອ້ ມັນມືດ ມັນມືດ. ນີ້ເຫັນບໍ່? ຂໍໃຫ້ພົບເຫັນໄວໆເດີ ສູ້ໆ ຂອບໃຈເດີເຈົ້າ. ເບິ່ງນີ້ຫວາ. ໄປທາງນີ້. ກໍເວົ້າໄດ້ດູ ແບບເວົ້າໃຫ້ມີລາຍ ແບບມີສີສັນນະ. ສະບາຍດີ ສະບາຍດີ 195 ຄົນ. ທີມງານກູ້ໄພນາກນ້ຳ ຕອນນີ້ທີມງານເຮົາກຳລັງໄປພຸ້ນ ຮອດພຸ້ນລະ. ໄປດຳແລ້ວນີ້. ຄຽດແຮງ ມື້ແລງເມືອອາບນ້ຳໃຫຍ່ວ່າຕິ. ຂໍໃຫ້ພົບເຫັນໄວໆເດີ ຂອບໃຈເດີເຈົ້າ. ໂອ້ ບໍ່ບອກຂ້ອຍເລີຍ. ສູ້ໆເດີ ຂອບໃຈເດີ. ຝາກກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈໃຫ້ທີມງານພວກເຮົາ. ໂອ້ ຂໍໂຕະມານຳເລີຍ ໃຜ ໄປເບິ່ງ. ສະບາຍດີ 81 ຄົນ ເອີ 181 ເບິ່ງຢ່າງໃດເປັນ 81. ມີທັງທີມໄທ ທີມລາວ. ບໍ່ຕີກັນຕິ ບໍ່ຜິດກັນຕິ. ທີມໄທຊື່ຫຍັງກໍບໍ່ຮູ້ ທີມໄທ ທີມອ້າຍປອນ. ໂອ້ ຈົມຄົນດຽວເດີເຈົ້າ. ຫາປູຫາປາ. ສະບາຍດີແມ່ ໄລຟ໌ສົດນະ. ໂອ້ ຮະ ຕາກ້ອງ ເປັນຫ້ອງໜ້າພິເສດຢູ່ນະເຈົ້າ. ແມ່ຄິວອາ ທ້າຍຄິວອາ. ເອົາ ມັນເປັນຊິໄດ້ກໍ ຖ່າຍກໍບໍ່ໄດ້ຫວາ ມັນເຫັນຊິຮ້າຍ. ເອົາໃຈຊ່ວຍທີມງານກູ້ໄພເດີ ສູ້ໆ ຂອບໃຈເດີ. ຈົມປະມານ 4 ໂມງເຈົ້າ. ງາມບໍ່? ຖ່າຍໃໝ່ ຖ່າຍໃໝ່. ໂອເຄ ເອົາມາ ຈັບກ້ອງໄລຟ໌ສົດໃຫ້ມາ ມາ. ຕອນນີ້ກຳລັງຄົ້ນຫາຜູ້ສູນຫາຍ. ດຽວປ້າໄປໃສ່ເກີບກ່ອນ. ແຕ່ວ່າລູກມືລົງຫັ້ນຊະ. ໂອ້ ໂອເຄ ໂອເຄ. ງາມບໍ່? ມີລິບຢູ່ຫວາປ້າ? ອູ້ຍ ປ້າບໍ່ກິນຈືດ. I call you, I call you. ອັນນີ້ເຂົາເຈົ້າຮ້ອງແຖວໃດວະ? ແຖວໃດວະ ແຖວນີ້ນະ? ຫ້ອງສຸພາບ ແຖວເສັ້ນທາງ 450 ປີ. ຫ້ອງສຸພາບ ຢູ່ແຖວໃດເຂົາເຈົ້າ? ແຖວທາງ 450 ເສັ້ນທາງ 450 ປີ. ຢ້ານເຈົ້າຢາກນຳ. ບໍ່ແມ່ນດອກ. I love you so much. ເປັນຫຍັງຄືຂໍນອອໂຕ້? ຖ່າຍໃໝ່ແມ່ ມີລິບແລ້ວນີ້ນະ. ພຸ້ນ ຢືນຢູ່ພຸ້ນ. ໂອ້ ກູຊິນອນແລ້ວເວີຍ. ໂອ້ ມັນຈະລັອກໄວ້. ຂໍໃຫ້ເຫັນໄວໆເດີ ຂອບໃຈເດີເຈົ້າ. ຖ່າຍຮູບ. ເອີ ຖ່າຍໃໝ່ ຖ່າຍໃໝ່. ແມ່ນບຶງໜອງນຽງບໍ່ຫັ້ນ? ແມ່ນລະເຈົ້າ. ບອກມັນຖ່າຍໃຫ້ດູ. ນັ້ນ ບອກມັນ. ເດີຄົນຫຼໍ່. ຫ້ອງໜອງນຽງ ຊອດອອກຫ້ອງສຸພາບ. ບ້ານບັກກ້ອງຕົກນ້ຳ ຊິມາວ່າຂ້ອຍອີກ. ງາມບໍ່? ຂໍໃຫ້ພົບເຫັນ ແລະ ປອດໄພເດີ. ໂດຍ ຂອບໃຈເດີເຈົ້າ. ເຫັນແລ້ວຫວາ? ຍັງເທື່ອນະເຈົ້າ. ຕອນນີ້ກຳລັງຄົ້ນຫາ. ໂອ້ຍ ມື່ນໆ ຂ້ອຍເດີ ມື່ນ. ມັນຖ່າຍກໍລືມຊື່ແລ້ວ. ຖັງອັດຢູ່. ໂຈ້ ໂຈ້ ເອົາພວກມາໃຫ້ເລີຍ. ກູໂຕຂຸມມັນນັ້ນແຫຼະ ບັກໃຫຍ່ຫ່າ. ຈານຕິງລີບໍ່ໄດ້ມາຫວາ? ຈານຕິງລີບໍ່ໄດ້ມາຫວາ? ບໍ່ໄດ້ມາ. ກູເລີຍພາສາວ່າ ກູມັກນຳຫົວ ບໍ່ແມ່ນຫຍັງ ແລ້ວມັກຍິ້ມມັກຫົວນະ. ວ່າຈານຕິງລີລາວຫົວດີ. ແມ່ນ ແມ່ນ. ບ້ານຫ້ອງສຸພາບ. ສຸດຍອດ. ຕັ້ງນ້ຳໃຫ້ເພິ່ນກິນກ່ອນ. ຈະເບິ່ງຕົວແທນລາວກ່ອນ. ຂໍເຫັນໄວໆເດີ ຂອບໃຈເດີເຈົ້າ. ມາ ຂຶ້ນມາເນາະ. ຕັ້ງນ້ຳໃຫ້ເຈົ້າທີ່ກິນເລີຍ ໃຫ້ເຫັນໄວໆເດີ. ເດັ່ນວ່າເຮົາກໍໄດ້ຄຳແລ້ວ. ເອີ ຢູ່ບໍ່ຢູ່ກໍໄດ້ຄຳມາພີ້ຊັ້ນນະ. ເມື່ອກີ້ເພິ່ນອອກຄົນແລ້ວວ່າເຮົາກໍໄດ້ຄຳບໍ່? ມັນຊິກໍໃຫ້ລູກ. ອ້າຍຕິງລີໄປບໍ່ມາຈ້າ. ຄົນມັນກໍຫຼາຍ. ວ່າກູຊິທຳທ່າເກາະບໍ່ເຂົ້າແລ້ວກໍໃຫ້ມຶງລຸກຂຶ້ນ. ພາບແລ້ວ ໂອ້ຍ ມັນເປັນຫຍັງຂອງງ່ອງໆຢູ່ ເຂົ້າໃນ. ຈົມປະມານ 4 ໂມງ. ຜູ້ຈົມຊື່ຫຍັງ? ດຽວຟ້າວຖ້າລາວຂຶ້ນມາກ່ອນ ລາວຍັງອັນນັ້ນຢູ່. ບໍ່ບອກເຈົ້າພາບເພິ່ນໄປຊື້ນ້ຳອີກເນາະ. ເຈົ້າພາບເພິ່ນຢູ່ໃສ? ເຈົ້າພາບເພິ່ນຢູ່ໃສ? ວ່າຢາກໄດ້ນ້ຳ. ອັນນັ້ນ ຮູ້ອັນນັ້ນບໍ່? ຮູ້ຊື່ຜູ້ຈົມບໍ່? ຮູ້ຊື່ຫຍັງ? ຊື່ລາວ ອັນນ່າ ຢູ່ໃນອັນນ່າ ລາວຮຽນທາງນັ້ນ ຊື່ນາວິນ ບໍ່ ຊື່ສິນທະສອນ ສິນທະສອນ ສິນທະສອນ. ຊື່ເລ່ນລາວ. ແມ່ນ ເພື່ອເຂົາເຈົ້າຂຶ້ນມາ ຄືລາງຄົນລາວກໍບໍ່ ເຂົາເປັນ ຈັກສາມສີ່ແພັກກໍໄດ້. ເປັນແລ້ວນະ ບໍ່ເປັນ ບໍ່ໄດ້ມີລະ ອັນຢູ່ໃນທີ່ວ່າເພິ່ນຮຽນນັ້ນເດ້ ຮຽນອັນນາວິນ ນາວິນ ເອີ້ນທຸກມື້ສິນທະສອນ ຊື່ເລ່ນ ວິນ ແສງມະໂນເພນຫວາ ສິນທະສອນ ຊື່ເລ່ນ ຊື່ເລ່ນຊື່ ຊື່ແທ້ຫັ້ນຊື່ວິນ ຊື່ແທ້ຊື່ວິນ ຊື່ແທ້ຊື່ວິນ ຊື່ເລ່ນຊື່ສິນ. ຂໍຖາມແດ່ ຈຳນ້ຳແຫ່ງ ອັນນ່າ ຖ້າວ່າເດັກນ້ອຍຈົມນ້ຳ ຫຼືວ່າຄົນຈົມນ້ຳ ເວລາເຮົາໄປ ເວລາເຮົາໄປໄລ່ ດອກດຽວ ດອກດຽວແມ່ນບໍ່? ແລ້ວອັນນ່າ ອັນເຮັດພາເຂົ້າໄດ້ເດີ ເຮັດພາເຂົ້າໄດ້ຫວາ? ແມ່ນ. ຂໍຮ້ອງ ມັນມີຂໍເຮັດອະທິຖານໃຫ້ເຫັນ ແຕ່ວ່າຈຸດທູບກໍດີເດ້. ອັນນ່າ ທີ່ຈູດຫັ້ນນະ ຂ້ອຍເອີ້ນເຖິງອັນນ່າ ຂ້ອຍອັນນີ້ ຂ້ອຍກໍບໍ່ເຄີຍເຮັດເນາະ ເພາະວ່ານີ້ນະ ຂ້ອຍເຄີຍເຮັດ ແຕ່ວ່າ ຖ້າວ່າເຮົາຂໍສິ່ງທີ່ວ່າແນວໃຫຍ່ ແນວອີ່ຫຍັງ ຫຼືວ່າເປັນຄົນ ຫຼືວ່າເປັນຫຍັງນະ ອັນນັ້ນແມ່ນເຮົາຂໍເສີມດວງ. ສົງສານໜ່ວຍກູ້ໄພ ບໍ່ໄດ້ພັກຜ່ອນເລີຍ. ແມ່ນລະເຈົ້າ. ອັນນ່າ ແຕ່ວ່າ ພໍດີແລ້ວຈາກອັນວຽກຖ້ຳກະມາຕໍ່ພີ້ເລີຍ. ດອກໜຶ່ງ ແລ້ວກັບເຫຼົ້າ ແລ້ວກັບແດງພາເຂົ້າເນາະ. ແມ່ນ. ນ້ຳແດງ ນ້ຳຫຍັງແດ່ ນ້ຳໄຫຼຊິບໍ່ເຫັນ. ອາຫານເຮົາຕ້ອງໃສ່ຈັກອັນ? ຈະໃສ່ສາມຢ່າງ ຫ້າຢ່າງ. ໃສ່ເປັນເຫຼົ້າ ຢ່າຂາດເຫຼົ້າ ຢ່າ ເຫຼົ້າບໍ່ຂາດ ຢ່າຂາດເນາະ ເຫຼົ້າເບຍຢ່າ ເຮັດໄວແລ້ວກໍດີ ເຈີໄວໆ. ແຕ່ວ່າຖາມແມ່ ເພາະວ່າແມ່ນແທ້ວ່າລາວຈົມນ້ຳ ແຕ່ວ່າຜູ້ຫັ້ນລາວຈົມແທ້ວ່າຊັ້ນ. ນີ້ປ້າເອີຍ ຊິບອກ ນ້ອງໄປຊື້ອາຫານໄປສາມຢ່າງເດີ ແລ້ວກະເຫຼົ້າຢາສູບ. ແຖວທາງຊິຕັດອອກທາງ 400 ເດີເຈົ້າ. ຕະຫຼາດລາວ. ໄດ້ໃສ່ເລີຍ. ແປ້ງພາເຂົ້າ ເພິ່ນບອກໃຫ້ແປ້ງພາເຂົ້າ ແປ້ງໄວເທົ່າໃດຍິ່ງດີ. ຄັນຖ້າວ່າແມ່ນຄົນທາງສູງແທ້ນະ ຢາກໃຫ້ເພິ່ນ ຢາກໃຫ້ເຫັນໄວໆ ຫັ້ນນະ. ສູ້ໆ ເດີ ໂດຍ ຂອບໃຈເດີເຈົ້າ. ມີແຕ່ເສື້ອຂ້ອຍ ໄອ້ເຊນ ມີເສື້ອຂ້ອຍຢູ່ລົດ. ເດີນໄປເອົາຢູ່ບໍ່ລົດອ້າຍນະ. ກົດໄລກົດແຊເພື່ອເປັນກຳລັງໃຈໃຫ້ເດີ. ປະຕູອີ່ຫຍັງວະ? ປະຕູນ້ອຍ. ເຈົ້າຊິກ່ຽວລະ. ປະຕູນ້ອຍແທ້. ປິດໜ້າມາດູ. ຜູ້ຊາຍເດີເຈົ້າ ເພດຊາຍ ອາຍຸ 9 ປີ. ຫັນໜ້າມາດູ. ຊື່ທ້າວສິນແມ່ນບໍ່? ສິນ. ທ້າວສິນ. ວິນກັບສິນ. ເລົ່າ ເລົ່າ ອັນນ່າ ໃຜທີ່ຖາມເລົ່ານະ ມີທີມກູ້ໄພຖາມເລົ່າໄໝ? ບໍ່ແມ່ນຊິເອົາມາໃຕ້ທູບຕິ? ບໍ່ ຊິເອົາມາໃຕ້ທູບ ເອົາໄວ້ນີ້ແຫຼະ ເອົາໄວ້ນີ້ກ່ອນ. ດຽວຍັງບອກໃຫ້ນ້າສາວໄປຊື້ອາຫານມາ. ອ້າວ ຄືຜູ້ນ້ອຍແທ້. ຫຼຽນ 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 ຫຼຽນ. ຕອນນີ້ຍັງເຊັກເຄື່ອງຢູ່ເດີເຈົ້າ ເຊັກອາກາດ. ໂອ້ຍ ເຈັບບໍ່ຫັ້ນ? ອາຫານສາມຢ່າງ ແກງຜັກເຂົ້າເນາະ. ແມ່ນ. ແລ້ວກໍເຫຼົ້າຫັ້ນຂວດນ້ອຍ. ແມ່ນລະ ຢ່າລືມຂວດຢາເດີ ຄືວ່າ ເຈົ້າກໍເຮັດ ມີທຽນບໍ່? ແມ່ນ ມີທຽນເດ້ ທຽນຄູ່ໜຶ່ງ ໃຊ່ເດ້ ທຽນຄູ່ໜຶ່ງ. ກູ້ໄພໄທນີ້ຄືເມື່ອຍ ລຸຍງານຕໍ່ລອດ. ໂດຍ ແມ່ນແລ້ວເຈົ້າ. ກິນນ້ຳບໍ່? ນ້ຳເນາະ. ເອົານ້ຳບໍ່? ມານອນບໍ່ຫວາ? ນ້າສາວມັນຊື່ຫຍັງເກາະ? ສາວວຽງ. ສາວວຽງ. ເອົາອ້າຍ ອ້າຍ ຝາກໃຫ້ອ້າຍນຳແດ່ ໄອ້ຟອນຫັ້ນນະ. ເພິ່ນເອົາອີກບໍ່? ບໍ່ ຊິຝາກໄວ້ໃຫ້ຈິງຫຼີ. ລາຍລະອຽດແມ່ນເຮົາປັກໝຸດໄວ້ແລ້ວເດີເຈົ້າ. ເອົານ້ຳອີກບໍ່? ທີມກູ້ໄພຍັງບໍ່ທັນໄດ້ ຄຸນຟອນບໍ່ທັນກັບໄທບໍ່? ຍັງເທື່ອເຈົ້າ. ກັບຈາກຖ້ຳມາຕໍ່ ດຳນ້ຳຕໍ່ເລີຍ ສູ້ໆ ອ້າຍນ້ອງກູ້ໄພ ຂອບໃຈເດີ. ຕາມຂ່າວຕະຫຼອດເດີພີ່ຟອນເອີຍ. ເອົານ້ຳອີກບໍ່? ມີຕາສະເໝັນບໍ່ນີ້? ຂວາອ້າຍ ເປັນຫຍັງອີກເນາະ? ພວກເດັກນ້ອຍທີ່ເຂົາເຄີຍຫຼິ້ນນ້ຳລອຍນ້ຳເປັນນີ້ ເຂົາຈະຕ້ອງໄປຕາມກະແສນ້ຳ ແລ້ວໄປວ່າຍໆໄປປາເນາະ. ແຕ່ອັນນີ້ທ້າວນີ້ຍັງນ້ອຍເດ້ 6-7 ປີນະ. ເອົາ ຖາມເບິ່ງ ມີທີມງານທາງໄທແດ່ວະ? ແມ່ນລະເຈົ້າ. ພີ່ປອນເອົານ້ຳອີກບໍ່? ດຽວຊິຝາກໄປໃຫ້. ມັນເຂົ້າໄປເບິດ. ຍັງບໍ່ທັນເຫັນເທື່ອເດີເຈົ້າ, ຕອນນີ້ກຳລັງເຊັກອາກາດ. ເຊັກຄົນກຳລັງຈະລົງ. ອັນນີ້ຈະແມ່ນທີມໄທເດີ ສົມທົບກັນ. ໂອ້ຍ ນ້ອງຜູ້ນ້ອຍເນາະ ຍັງບໍ່ທັນເຫັນເທື່ອເຈົ້າ. ນ້ອຍເປັນຕາແພງເນາະ. ເບິ່ງຈໍນ້ອຍບໍ່ຄັກ ເບິ່ງນ້ອຍອັນແທັບເລັດ. ແມ່ນ ປະຊາຊົນຜູ້ໃດບໍ່ມີສ່ວນກ່ຽວຂ້ອງ ຂໍຢູ່ນອກ. ປ້າຕ້ອງຂຽນນຳ. ເອົານ້ຳອີກບໍ່? ນ້ຳພໍລະບໍ່? ຈ້າ ເອົາກະຈ້າເລີຍນະ. ໃຫ້ກໍໃຫ້ແຕ່ຜູ້ເກົ່າເນາະ ໃຫ້ ເບິດທຸກຄົນ ຕົກແຕ່ຕອນປະມານຈັກໂມງ? ປະມານ 4 ໂມງເຈົ້າ 4 ໂມງແລງ. ບໍ່ໄດ້ພັກເລີຍເນາະ ທີມງານເພິ່ນສູ້ໆເດີ ຂອບໃຈເດີ. ເຂົ້າມາແລ້ວຝາກກົດໄລກົດແຊແດ່ເດີເຈົ້າ. ເອົານ້ຳບໍ່? ເອົານ້ຳ ນ້ຳ ເອົານ້ຳໃຫ້ເພິ່ນແດ່ ນ້ຳຢູ່ລຸ່ມ. ເອົາ ມີເດ້ຢູ່ລຸ່ມນີ້. ແມ່ນ ພີ່ປອນກັບລຸງຈ້ະ. ເປັນໄປໄດ້ບໍ່ ມັນນ້ຳພັດແລ້ວມັນເຂົ້າມາກັບປ່າ. ເປັນຫຍັງວະ? ເຂົາເຈົ້າຍັງບໍ່ໄດ້ຄົ້ນ ມັນບໍ່ເຂົ້າບ້ານ. ໄປໄດ້ແລ້ວ ເຮັດໄປເປັນໜາວ ເຂົາເຈົ້າເຮັດໄປເປັນໜາວ. ປອນ ອີກຕົນທີມງານອ້າຍປອນ ບໍ່ໄດ້ພັກຜ່ອນເລີຍ ຈັ່ງໃດກໍສູ້ໆ ຂອບໃຈເດີເຈົ້າ. ບ້ານໂຮງສຸພາບ ຂົວໜອງນຽງ ແມ່ນແລ້ວເຈົ້າ. ເຈົ້າເຊື່ອບໍ່ວ່າໂຕຈິງງາມກວ່າໃນກ້ອງ? ແຕ່ວ່າໃນກ້ອງບໍ່ງາມອະ. ຖ່າຍບໍ່ງາມ ເຂົ້າໄປຈູດສູນ ເປັນຕາແພງຢູ່ເນາະ ໂຕຈິງເນາະ. ຢູ່ສູນໃນນີ້ ສູນຫຍັງ ສອງສາມ. ຈົມນ້ຳ ນ້ຳຂີ້ສີກ ຄອງນ້ຳຂີ້ສີກ. ນ້ຳຄອງຢູ່ໜອງນຽງ ແມ່ນລະເຈົ້າ ນ້ຳຄອງໜອງນຽງເຈົ້າ. ແມ່ນເມືອລະບໍ່ລະເຂດ? ວ່ານີ້ແຫຼະ ແລ່ນເຕັມເມືອລະນີ້. ໂທຫາມັນກ່ອນ. ຍັງບໍ່ເຫັນບໍ? ຍັງເທື່ອເດີເຈົ້າ. ສູ້ໆເດີ ທີມງານກູ້ໄພໄທລາວເຈົ້າ ຂອບໃຈເດີ. ຄົນທີ່ຍອມເສຍສະຫຼະເພື່ອຄົນອື່ນຄືປະເສີດ ລາວປະເສີດ. ຂອບຄຸນຄ່ະ. ຮອດບໍ່? ຮ້ອນບໍ່? ໂອ້ຍ ທາງໜ້າມາຂ້ອຍງວດຢູ່. ເຈົ້າຕ້ອງໄດ້ງວດເດີ. ໄອ້ບໍ່ ໜ້າໄປບໍ່? ຂໍໃຫ້ເຫັນເດັກໄວໆເດີ. ເຈົ້າ ຂອບໃຈເດີ. ເອົາ ໂອ້ຍ ຄ່ອຍໆ ເວລາເຂົາເຈົ້າຂຶ້ນມາ ເຂົາເຈົ້າຮ້ອນ. ເອົານ້ຳອີກບໍ່? ນ້ຳດື່ມຕຸກໃຫຍ່ນະ ຫຼືວ່າບໍ່ແມ່ນນ້ຳຫົວ ຕຸກກາງຫັ້ນນະ. ຕຸກຊ່ຳນີ້ກໍໄດ້ ເພາະວ່າມັນຫຼາຍຄົນກິນ. ມັນຫຼາຍຄົນເນາະ ຕຸກທຳມະດາເຮົານີ້ກໍໄດ້. ຕຸກຈິ້ວນີ້ກໍໄດ້ນີ້ນະ. ແຕ່ວ່າຕຸກທີ່ມາເອົາຫຼາຍ ເພາະວ່າເຂົາເຈົ້າຂຶ້ນມາທີລະຫົກ ເອົາມາ 10 ແມ່ນ ເອີ 10 ໂລດ. ເອົາເປັນ 10 ໂລດ ເອົາເປັນ 10 ໂລດ. ສູ້ໆເດີອ້າຍນ້ອງ ຂອບໃຈເດີເຈົ້າ. ໄປໄໝ? ຢູ່ ດຽວນີ້ທີມງານງົມຫາເດັກນ້ອຍຢູ່ໃສເນາະເຈົ້າ? ຢູ່ບ້ານຮ່ອງສຸພາບເຈົ້າ ແຖວໜອງແງງ. ເຈົ້າ ອັນໂທເພິ່ນຈານເພິ່ນແດ່ ເພິ່ນເອົານ້ຳມາອີກຈັກ 10 ແພັກ ເອົາມາດ່ວນເລີຍເດີ ມັນຊິເບິດລະ. ນາງເອົາລົດໄຟຟ້າແລ່ນເອົາໄປນຳ ສາວມາຮອດຫັ້ນລະນະ ນ້ຳນະ ບໍ່ນະ ນ້າສາວເອົາມາໄວ້ຕູ້ນັ້ນລະນະ ລາວບໍ່ມາຫວາ? ເອີ ເອົາມາສົ່ງດ່ວນເດີ ບໍ່ເທື່ອເຂົາເຈົ້າຂຶ້ນມາກໍໄດ້ງວດ ໄດ້ງວດ. ບໍ່ແມ່ນນ້ຳຫົວເສືອ ນ້ຳຫຍັງກໍໄດ້ ແຕ່ວ່າເປັນນ້ຳດື່ມ. ອັນນັ້ນນະ ເປັນນ້ຳດື່ມຫົວ ເປັນນ້ຳດື່ມ ນ້ຳດື່ມຕຸກໃຫຍ່ກໍໄດ້ ເອົາມາໂລດ ແລ້ວເອົາອັນ ເອົາໂອ ໄດ້ບໍ່? ບໍ່ໄດ້ຫວາ? ນ້ຳດື່ມອັນນັ້ນຫັ້ນໂລດນະ ເພື່ອ ນ້ຳຈິ້ວ ເອົານ້ຳດື່ມ ເອົາຕຸກຈິ້ວນີ້ນະ. ເອີ ເອົານ້ຳດື່ມ ຕຸກຈິ້ວ ເອົາຕຸກກາງກໍໄດ້ ຕຸກຈິ້ວກໍໄດ້. ເອີ ອັນນ້ຳດື່ມມາແລ້ວວ່າປາ ເອີ ຍັງບໍ່ທັນເຫັນເທື່ອເດີເຈົ້າ. ບອກກຳລັງຊິວ່າອັນນີ້ເຫຼົ້າ ຢ້ານຈັບ. ເອີ ຄັນກັບມາແລ້ວອັນນັ້ນເດີ ເອົາລົງໄປຕູ້ ຫຼືວ່າໂທບອກໃຫ້ຄັນໄປເອົາ ເພາະວ່ານ້ຳດື່ມນະມັນໄດ້ໃຊ້ຫຼາຍເດ້ ຄົນເຂົາເຈົ້າຫຼາຍ ເຂົາເຈົ້າຮ້ອນ ເພາະວ່າເສື້ອ ເອີ ໄດ້ໃຊ້ຫຼາຍເດ້ ນ້ຳນະ ຂຶ້ນມາເຂົາກໍໄດ້ເອົາໃສ່ ຫຼາຍໂລດຈັກ 20 30 ໄປຕື່ມໜຶ່ງ ເອົາມາກິນກ່ອນດູ. ເຢັນໆ ເອົານ້ຳເຢັນໆເດີ ເອົາຕູ້ເຢັນແດ່. ອັນນ່າ ອັນນັ້ນຫວານ ນີ້ນະ ນ້ອງໄປເອົາບ່ອນ ເອົາເປັບຊີພ້ອມ ຄັນທ່ານັ້ນນະ ນ້ອງສົ່ງ QR code ມາ. ອີ່ຫຍັງເກາະອັນນີ້? ອັນນີ້ນະ ເຂົາເຈົ້າອ່ານວ່າຈັ່ງໃດ? ສາຍອີ່ຫຍັງ? ສາຍທານ ສາຍທານຊະບັດນີ້. ເອົາ ອ່ານບໍ່ເປັນປານນັ້ນວ່າ ອີ່ຫຍັງລະບື? ສະມາຄົມສາຍ 5788 ຢູ່ບ່ອນໃດມັນມີນະ ແລ້ວ 2263 ເອົານ້ຳແດງນ້ຳກ້ອນມາເດີ. ນ້ຳແດງນ້ຳກ້ອນ ເຂົາເຈົ້າຊິກິນ ນ້ຳແດງນ້ຳກ້ອນເພິ່ນຊິກິນ. ເອີ ເອີ ຄັນນັ້ນກໍໄປຮັບນຳເຂົາກ່ອນກໍໄດ້ນະ. ເອີ ຄັນມີລະຢືມຖັງນ້ຳກ້ອນເຂົາມານີ້ເດີ. ໄປຍາກອັນນັ້ນ ເອົາມາກ່ອນໂລດ. ນີ້ເຂົາເຈົ້າຊິລົງລອບນີ້ຂຶ້ນມານີ້ ມັນໄດ້ລ້າງເລີຍນະ. ເພາະວ່າເຂົາເຈົ້າຮ້ອນ ເຂົາເຈົ້ານຸ່ງເສື້ອຊູຊີບລົງນ້ຳ. ບໍ່ມີ power bank ເວີຍ. ໃສ່ນ້ຳເຢັນ. ຈົມແຕ່ຕອນ 4 ໂມງແລງເຈົ້າ. ໄປເບິ່ງໄດ້ບໍ່? ມາເບິ່ງໄດ້ ແຕ່ວ່າໃກ້ ເຂົ້າໃກ້ບໍ່ໄດ້ເຈົ້າ. ໜ້າຈະຢູ່ຈັ່ງຫັ້ນ. ຄັນວ່າແມ່ນແນວຊ່ວຍໄດ້ກໍຢາກຊ່ວຍ ຢາກລົງນີ້ແຫຼະ. 1627 1627 1627 ເນາະ 1627 ເນາະ. ດຳນ້ອຍດຳນ້ຳ ດຳນ້ຳຕະຫຼອດ. ຢູ່ບ່ອນໃດເຈົ້າ? ຢູ່ແຖວຫ້ອງສຸພາບເຂດໜອງໜ່ຽງເຈົ້າ. ຍັງບໍ່ທັນເຫັນເທື່ອເດີ. ນ້ຳໄຫຼລົງນ້ຳຂອງບໍ່? ບໍ່ໝັ້ນໃຈຄືກັນນະວ່າໄຫຼລົງໃສ. ຈົມຄອງ ຄອງນ້ຳເສຍຢູ່ບ້ານຫ້ອງສຸພາບ. ເອົານ້ຳບໍ່? ບໍ່ເອົາຕິ. ໂອ້ ມັນມື່ນເນາະ ມັນສະໄລເນາະ. ເກີບມັນຫຼຸດ ກໍມັນລົງຜິດ ວ່າເອົາເກີບມັນຕົກເລີຍ. ໄປບໍ່? ເອີ ເດ ເພິ່ນເອົາໄປພຸ້ນນະ. ເອົາ ນ້ຳເອົາມາພີ້ກໍໄດ້. ເບິດແລ້ວຫວານ້ຳ? ເອົາໄປ ເອີ ໄປພຸ້ນ. ມັນດິນສະໄລຍ່າງ ຢ້ານແຕ່ຫົວເຂົາເຈົ້າຟາດ. ຕອນນີ້ກຳລັງຈະລົງຄົ້ນຫາຜູ້ສູນຫາຍ. ຂໍໃຫ້ພົບເຫັນນ້ອງໄວໆເດີ. ຂອບໃຈເດີເຈົ້າ. ໄທກໍມາ ກໍມາ ກຳລັງລົງ. ພໍດີເຂົາເຈົ້າມາ ຊິແມ່ນມາຮອດບໍ່ທັນໄດ້ພັກຊ່ຳນີ້ເນາະ. ພັກນ້ອງ ພັກເຂົາເຈົ້າມາເມື່ອວານນີ້ ມື້ນີ້ນະເນາະ ມາແຕ່ລ່ອງແຈ້ງເນາະ. ແມ່ນ ເພາະວ່າມື້ເຊົ້ານີ້ຍັງເຫັນຢູ່ພຸ້ນວ່າຝົນຕົກ ຍົນບິນບໍ່ໄດ້ ແລ້ວມາຕອນແລງຕອນບ່າຍນີ້ ແລ້ວເຫັນວ່າ ເອີ ກຽມຊິບິນແລ້ວນະ. ກ້ວຍກັບຜູ້ດີ ເມື່ອລະຫວ່າງແຕ່ ຈັກ ໂທຫາເກດກໍບໍ່ເຫັນ. ເຄ ເຄຫຍັງ ກໍພິມເອົາຊະຕົວະ. ຕອນນີ້ລົງໄປແລ້ວນະເຈົ້າ. ບ້ານຫ້ອງສຸພາບເດີເຈົ້າ. ອີ່ຕົນກູ້ໄພທີມໄທຍັງບໍ່ໄດ້ພັກຊ້ຳ. ແມ່ນລະເຈົ້າ. ອ້າວ ມີຈີດີ ຍ່າງເມືອແລ້ວຍັງບໍ່ເຫັນ. ພໍດີຂ້ອຍມາເຫັນມື້ວັນພະຫັດຫັ້ນ ຂ້ອຍລະວ່າ ໂອ້ ບໍ່ໄດ້ນະ ເຫັນເອົາໝູ່ທ່ຽວເຂົ້າທ່ຽວອອກແລ້ວ ແລ້ວເລີກມາແລ້ວຂ້ອຍລະຢ້ານໄກ ນ້ອງເຮົາກໍລະວ່າ ອັນສອງມາລະຢ້ານຖືກໝູ່ເຂົາ ແລ້ວມັນຊິມີ ທີມງານອ້າຍປອນບໍ່? ແມ່ນ. ລາວໄທລົງນຳກັນ. ກັບລະຫວາ? ກັບລະ. ເອົາ ເມືອໄວໃຫ້ຊັ້ນ. ຮະ? ໂອ້ ຍັງບໍ່ໄດ້ເຫັນເພິ່ນ ລະຍັງມຸດຢູ່ໃນຂີ້ຕົມ ຍັງບໍ່ຂຶ້ນມາບາດນີ້. ເອີ ດຽວໆ ຍັງບໍ່ທັນເຫັນເທື່ອເຈົ້າ ຢູ່ບ້ານຫ້ອງສຸພາບ ເຂດໜອງໜ່ຽງເດີເຈົ້າ. ເປັນນ້ຳບຶງທາດຫຼວງຫວາ? ອາດຈະແມ່ນ. ເປັນນ້ຳຂີ້ສີກນະ ຮ່ອງນ້ຳເສຍ. ແບັດກໍຊິໝົດແລ້ວ. ບໍ່ເຫັນຕົກນ້ຳທີ່ໄຫນ. ຕົກຢູ່ບ້ານຮ່ອງສຸພາບເຈົ້າ. ອີ່ຕົນເດ້ ທີມໄທຍັງບໍ່ໄດ້ພັກຊ້ຳ ແມ່ນເຈົ້າ. ເຮັດແນວໃດເດ້ຈຶ່ງຕົກ? ເພິ່ນລົງໄປເອົາເກີບ ພໍດີຖືກບ່ອນເລິກ ແລ້ວກໍເລີຍຈົມໄປເລີຍ. FC ໄປຖ່າຍຮູບນຳລາວໄດ້ບໍ່? FC ອ້າຍປອນ ຕອນນີ້ເພິ່ນກຳລັງປະຕິບັດໜ້າທີ່ວຽກຢູ່ເດີເຈົ້າ ຍັງຖ່າຍບໍ່ໄດ້ເທື່ອ. ເຂົາເສັງໂຮງຮຽນແຕ່ເດືອນໃດ? ເດືອນ 5 ໂຮງຮຽນເຂົາພັກນະ. ເດີນທາງ ຕົວ ໄອ້ທີ່ເຂົ້າໄປໃກ້ແລ້ວມັນຊິທາງ. ມາບໍ່ ມັນມາແລ້ວນະ ມັນມາວ່າ ເຂົາບໍ່ແບ່ງໃຫ້ຫ້ອງມາເລີຍ. ຂໍໃຫ້ປອດໄພນະຄະ ຂອບຄຸນຄ່ະ. ເພິ່ນໃຫ້ເຂົ້າບໍ່? ຢາກໄປຖ່າຍຮູບອ້າຍປອນ. ບໍ່ໄດ້ໃຫ້ເຂົ້າເດີເຈົ້າ. ເຫັນແລ້ວວ່າຍັງເທື່ອເດີເຈົ້າ. ເຫັນຊາລູກຫຼານເດີ ລະດູຝົນ. ສາເຫດເພິ່ນລົງໄປເອົາເກີບເຈົ້າ. ລົງໄປເອົາເກີບແລ້ວຖືກບ່ອນເລິກ ແລ້ວກໍເລີຍຈົມ. ທີມໄທກໍຊ່ວຍເຕັມທີ່ຂະໜາດເນາະ ທັງທີມໄທທີມລາວກໍສູ້ໆເດີທຸກທ່ານ ຂອບໃຈເດີ. ຄືຊິເລິກຂະໜາດເນາະ ມັນນັ້ນບ່ອນເລິກບ່ອນຕື້ນເຈົ້າ. ກູ້ໄພຢູ່ໃສ? ທີມນາກນ້ອຍ ແລ້ວກະທີມໄທ ແລ້ວກະ 1623. ເຫັນແລ້ວວ່າຍ່າງເທື່ອເດີ. ຂໍໃຫ້ເຫັນເດີ ລົງຫ້ອງນີ້ ສາທຸເດີ. ກູ້ໄພໄທ ອັນເພິ່ນຫາແຕ່ລົງມາແຕ່ແຂວງໄຊສົມບູນ ແມ່ນລະເຈົ້າ. ມັນເລິກບາງບ່ອນ. ເປັນກຳລັງໃຈໃຫ້ທຸກທີມເຈົ້າ ຂອບໃຈເດີ. ບ່ອນອື່ນນະ ຈົມແຕ່ 4 ໂມງຕອນຄ້າຍແລງເຈົ້າ. ມັນ ນແມ່ນນ້ຳເຊື່ອມກັບໜອງນຽງ. ແມ່ນລະເຈົ້າ ເຊື່ອມກັບນ້ຳໜອງນຽງ ຂົວໜອງນຽງ. ອັນໄມ້ອັນນີ້ນີ້ແມ່ນເຂົາເຈົ້າຫາມາປັກ ເປັນກູ້ໄພໄທເດ້ເນາະ ບໍ່ໄດ້ພັກຜ່ອນ. ແມ່ນເຈົ້າ. ຝາກໄລຝາກແຊໃຫ້ແດ່ເດີ ເຂົ້າມາແລ້ວ. ບ້ານຮ່ອງສຸພາບເຈົ້າ. ຂອບໃຈທຸກໆກຳລັງໃຈເດີ. ກົວ ສະຕິກເກີອັນນັ້ນ ເຂົາເຈົ້າໃຫ້. ບໍ່ມີ ແບັດເຮົາກໍຊິເບິດແລ້ວນີ້ ຈັກໜ້ອຍກໍໄດ້ປິດໄລລະ. ມືດລະ. ໄປທາງເຊື່ອມເລີຍ ເຊື່ອມໄປໄດ້ບໍ່ໄກ ເອົາເຮືອມາໄດ້ໄກ ເປັນສາຍພວກທີ່ ພວກທີ່ດຳແມ່ນບໍ່ ລາກເຮືອມາ ຜູ້ທີ່ເພິ່ນຖາມວ່າບ້ານໃດນະ ເບິ່ງໂຕຈິງແດ່ເດີ ເບິ່ງໂຕເພິ່ນຂຽນແດ່ເດີ ເພິ່ນຄືຊິໃຫ້ຕອບ. ລາຍລະອຽດແມ່ນເຮົາປັກໝຸດໄວ້ຢູ່ດ້ານລຸ່ມເດີເຈົ້າ. ສູ້ໆເດີທີມກູ້ໄພລາວໄທ ຂອບໃຈເດີເຈົ້າ. ແມ່ນ ທີມໄທກໍມາເຈົ້າ. ຕອນນີ້ເພິ່ນກຳລັງຄົ້ນຫາຢູ່. ເຈົ້າໄດ້ເອົາເສຍສາພັດລົມມາບໍ່? ຄັນມື້ອື່ນນັ້ນ ຄັນມື້ອື່ນມາແລ້ວມາເລີຍເດີ ແມ່ນບໍ່? ຮ້ານສາກພັດລົມ. ຢູ່ຫຼັງບ້ານເຮົາ ໂອ້. ຢູ່ໃສ? ບ້ານຮ່ອງສຸພາບເຈົ້າ. ແລ້ວເອົານ້ຳມາເດີນາງເດີ ມີແຕ່ນ້ຳຫັ້ນແຫຼະ ເພາະວ່າເຂົາເຈົ້າປິດຕະຫຼາດອີ່ຫຍັງແລ້ວວ່າຊັ້ນ. ໄປຕາໜ້າ ປ່ອຍໄປຕາໜ້ານີ້ ລາຍນີ້ແຫຼະ. ຍັງບໍ່ທັນເຫັນເທື່ອເດີເຈົ້າ. ແບັດເບິດເນາະ. ເພິ່ນນະ ເພິ່ນລົງໄປເອົາເກີບ. ອີ່ຕົນມາບໍ່ທັນໄດ້ພັກຊ້ຳ ພັດເຮັດໜ້າທີ່ຕໍ່ສູ້. ແມ່ນລະເຈົ້າ. ໄອ້ກວ່າ ອັນນີ້ນະ ເຮັດຈັ່ງໃດມັນຈຶ່ງຂຶ້ນໄປເທິງໄດ້? ຈະໂດນ. ວ່າຢູ່ ມັນຊິຂຶ້ນ ມັນກໍຈະຕັດ ຍ່າງກໍຈະໄປຫາລັດຖະມົນຕີ ໃຫ້ພໍໄວ້ເດີເຈົ້າ ກູ້ໄພໄທເພິ່ນພັກຜ່ອນຊະ ມື້ອື່ນເພິ່ນເດີນທາງແຕ່ເຊົ້າ ເພິ່ນຢາກມາຊ່ວຍນີ້. ມາ ມາ ທີມງານອ້າຍປອນມາເດີເຈົ້າ. ຂໍໃຫ້ເຫັນໂຕໄວໆ ຂອບໃຈເດີ. ຝາກກົດໄລກົດແຊແດ່ເດີເຈົ້າ. ເມສາ ຍັງບໍ່ທັນພົບເທື່ອເດີເຈົ້າ. ເພິ່ນບໍ່ໄດ້ລົງຫຼິ້ນນ້ຳເດີ ເພິ່ນເກີບຕົກແລ້ວໄປເອົາເກີບແລ້ວພະລາດມື້ອື່ນລົງ. ໝູ່ລາວບໍ່ໄດ້ລົງ. ມັນເລິກບາງບ່ອນນະເຈົ້າ ນີ້ຄືບ່ອນຜູ້ດຶງເຊືອກນີ້ກໍບໍ່ເລິກ. ອັນນີ້ນະ ເຮັດຈັ່ງໃດ ອັນເພິ່ນຄົ້ນຫານີ້ ຄິດວ່າຮອດຈັກໂມງ ຫຼືວ່າແນວໃດ? ຈັກໜ້ອຍນີ້ແຫຼະ ເພິ່ນລົງໄປກວດເທື່ອໜຶ່ງ ແລ້ວກວດເທື່ອປະມານ 10 ໂມງ 9 ກໍເປັນ 9 ໂມງເນາະ ແລ້ວກັບ ແລ້ວມື້ອື່ນວ່າຈຶ່ງຕິດຕໍ່. ແມ່ນໆ ມື້ອື່ນນີ້ປະມານຈັກໂມງ? ກໍຊິປະມານ 9 ໂມງນີ້. ເປັນກຳລັງໃຈໃຫ້ໜ່ວຍກູ້ໄພລາວ ແລະ ໄທ ສູ້ໆ ເຈົ້າ ຂອບໃຈເດີ. ອັນນ່າ ຂໍເບີໂທໄວ້. ອາຈານເກັ່ງກ້າກໍລົງນຳບໍ່? ບໍ່. 1627 ໂລດ. 1627 ແລ້ວຫວາ? ໂອ້ຍ ແບບນີ້ແລ້ວ ຄັນຊິວ່າໃຫຍ່ກໍບໍ່ໃຫຍ່ປານໃດເວີຍ. ນ້ຳໄຫຼແຮງປານນີ້ໜ້າຈະຢູ່ແຖວໆແຂນ. ແມ່ນ ເພິ່ນກຳລັງໄລ່ຕາມມາແລ້ວນ້ຳ. ເພາະວ່າຢາກຂໍຄຳແນະນຳ ເຮັດທາງເຂົ້າກ່ອນອື່ນລາວຫັ້ນນະ ທີມງານກູ້ໄພຈະມາຮອດແລ້ວນະ. ມີແຕ່ອັນຫຼັກໆຄືຫາເຕັນມາຢູ່ ເຕັນເຂົາ ເຂົາກູ້ໄພໄປສອງກາງ. ເປັນຫ້ອງນ້ຳເສຍເດີເຈົ້າ. ເຕັນເຫາະ? ເຕັນຕັ້ງ ໂຕະ ເຈົ້າໄດ້ໃຊ້ກິນນ້ຳອີກຫຍັງແດ່ເນາະ. ແມ່ນ. ອາຫານເຂົ້າ ເຈົ້າໄປຊື້ຢູນິບອຍໄວ້ປະມານສາມແກ້ວກໍໄດ້ ນ້ຳຢູນິບອຍ. ນ້ຳແດງ ນ້ຳສະໂລນະ. ນ້ຳແດງ ນ້ຳສະໂລ ນ້ຳສະໂລ ໂອ້ ແກ້ວເປັນແກ້ວ. ແມ່ນໆໆ ຢູນິບອຍສີແດງ ແດງຂຽວ. ເອີ ເອົາພວກໂອນແລ້ວຊັ້ນນະ ບັນຊີສົ່ງມານີ້ຫວາ. ຈະເປັນຈາມຊິມີປອດຄັກ. ມື້ອື່ນເຂົາເຈົ້າເບິ່ງມາຄົນເຂົາ. ບໍ່ ມື້ອື່ນກັບ ເຈົ້າບໍ່ຮູ້ເຮົາມີສິດເຂົ້າໄປຢູ່ບໍ່? ໜ້າຈະບໍ່ມີ. ໂອ້ ນີ້ເຄີຍເຫັນ ເຂົາເຈົ້າເຫັນອັນນັ້ນແລ້ວເນາະ. ເອີ ມັກຊ່ອຍ. ເຂົາເຈົ້າເຫັນມັກຊ່ອຍ ຍອມເຂົາເຈົ້າໃຈດີ. ຍອມແຜນເຂົາໃນມືເຂົາເຈົ້າ. ແຕ່ມັນເປັນຈັ່ງຊີ້ຍາກກວ່າຢູ່. ຕ້ອງຫາຟັງອາຈານດີ. ແຕ່ທີ່ນີ້ມານີ້ ໃຜມາແຕ່ເດັກ. ກວ່າມື້ອື່ນເຈົ້າເອົາຜ້າຕັ້ງສີຂຽວມາເດີ ສີຂຽວອັນຕັ້ງໃນເຮືອນມາ. ເອີ ຜ້າມາອີກ ຂາຍຢູ່ໃສ? ຮະ? ຜ້າກໍມີຂາຍຢູ່ໃສ? ທີ່ບ່ອນນີ້ສອນມັນກໍມີແຕ່ ໝົດມັນ ຖ້າສັ່ງມາເບິດ. ສັ່ງເອົາ. ໂອ້ ຄືເປັດເນາະ ເຂົາເຈົ້າເຮັດກັນເນາະ. ສູ້ໆເດີ ເປັນກຳລັງໃຈຊ່ວຍທີມກູ້ໄພລາວ ແລະ ກູ້ໄພໄທເຈົ້າ ຂອບໃຈເດີ. ຍັງບໍ່ທັນເຫັນເທື່ອ ຖ້າແມ່ນບໍ່ເຫັນມື້ນີ້ ມື້ອື່ນກໍສານຕໍ່. ເຂົ້າມາເລີຍ ເຂົ້າມາທາງໃດ? ແລ້ວບ່ອນທີ່ອັນເຮືອລົງ ເອົາ ມັນມີທາງແຍກນະ ມັນຊິມີແຍກລົງຫັ້ນ. ເຂດໜອງໜ່ຽງ ຫ້ອງສຸພາບ ສູ້ໆເດີ ທີມງານກູ້ໄພໄທລາວ ຂໍໃຫ້ພົບເຫັນໄວໆເດີເຈົ້າ ຂອບໃຈເດີ. ຢູ່ບ້ານຫ້ອງສຸພາບເດີເຈົ້າ. ຕອນປະມານ 4 ໂມງຈຸ່ມ. ມື້ອື່ນອ້າຍປອນລົງບໍ່? ບໍ່ທັນຮູ້ ບາງເທື່ອເພິ່ນກະເດີນທາງກັບມື້ອື່ນຕອນເຊົ້າ ຍັງບໍ່ທັນຮູ້ເທື່ອເຈົ້າ. ຂ້ອຍສົງສານຄົນຕອບຄອມເມັນເນາະ. ລາຍລະອຽດແມ່ນຢູ່ ເຮົາປັກໝຸດໄວ້ຢູ່ກ້ອງຫັ້ນເດີເຈົ້າ. ໂອ້ຍ ຍຸງກໍຫຼາຍເດ້ບາດນີ້ ຍຸງກັດ. ກ່ອນມາຖ່າຍຮູບ ຊ່ວຍກ່ອນເນາະ ໄປດຶງຊ່ວຍກັນແມ່ນລະ ໂອ້ຍ ດຶງຊ່ວຍກັນ ໂອ້ຍ ແລ້ວລາວຢາກລົງນ້ຳ. ໂອເຄ. ເຂົ້າມາທາງບ້ານໂພນສະຫວ່າງເລີຍ. ໄປຢືນຢູ່ຫັ້ນລະບາດນີ້. ເອົາ ເອົາ ເອົາ. ຊິທຸກໃນມື ສັກຫົວຂວາ ບໍ່ໄດ້ໂດດລົງໄປ. ໂອ້ຍ ນີ້ຫັ້ນ ນີ້ມັນມື່ນ. ເຂົາດຶງໄວ້ບໍ່ໃຫ້ທີມງານພີ່ປອນກັບບໍ່ນໍ? ເພິ່ນເຕັມໃຈມາຊ່ວຍເອງເດີເຈົ້າ, ບໍ່ແມ່ນພວກເຮົາດຶງໄວ້ເດ້. ຍັງບໍ່ຮອດມື້ເພິ່ນກັບ. ເພິ່ນຢາກມາຊ່ວຍກໍເລີຍ ເຫດບັງເອີນ. ຈັບພີ່ປອນໄປດູ. ໂມຍະລາວຢ້ານເອົາເຂົ້າຢູ່ນ້ຳ. ວ່າລາວຊິດຶງໄວ້ເລີຍນະ. ດຶງໄວ້ເລີຍ ໄປເດີ ຢ້ານຕີຢ້ານລົງນ້ຳ. ດຽວພວກເຮົາຂໍຈົບໄລຟ໌ສົດພຽງເທົ່ານີ້ກ່ອນເດີເຈົ້າ.